ບັກຈ່ອຍ ລົບຫຼູ່ຜີບ້ານຜີເຮືອນ. ນະໝູ່ບ້ານແຫ່ງໜຶ່ງຂອງເມືອງຈຳພອນ ແຂວງສະຫວັນນະເຂດ, ມີຄອບຄົວໜຶ່ງຄືຄອບຄົວລຸງສີ ແລະ ປ້າເພັງອາໄສຢູ່. ມີອາຊີບເຮັດໄຮ່ໄຖນາ, ປູກຜັກປູກໝີ່ ຕາມແບບວິຖີຊີວິດຂອງບ້ານນອກ, ເຊິ່ງທັງສອງມີລູກຊາຍຫົວແກ້ວຫົວແຫວນພຽງຄົນດຽວ ຊື່ວ່າຈ່ອຍ. ຈ່ອຍນັ້ນເປັນເດັກຮຽບຮ້ອຍ ແລະ ຟັງຄວາມພໍ່ແມ່, ເພາະລຸງສີ ແລະ ປ້າເພັງອົບຮົມສັ່ງສອນເປັນຢ່າງດີ. ຈົນເວລາລ່ວງເລີຍມາຫຼາຍປີ, ຈ່ອຍກໍໃຫຍ່ເປັນບ່າວ ແລະ ໄດ້ຮຽນຈົບ ມ.7 ຈຶ່ງມີຄວາມຕັ້ງໃຈຢາກໄປຮຽນຕໍ່ຢູ່ມະຫາວິທະຍາໄລແຫ່ງຊາດດົງໂດກ ຢູ່ທີ່ນະຄອນຫຼວງວຽງຈັນ, ຈຶ່ງໄດ້ປຶກສາກັບພໍ່ກັບແມ່ວ່າ, ພໍ່ແມ່ເອີຍ, ລູກກໍຮຽນຈົບ ມ.7 ແລ້ວ, ລູກຢາກໄປຮຽນຕໍ່ຢູ່ນະຄອນຫຼວງ, ເພາະລູກຢາກມີອະນາຄົດທີ່ດີ, ມີອາຊີບທີ່ໝັ້ນຄົງ ແລະ ສາມາດລ້ຽງດູພໍ່ແມ່ໄດ້ໃນຍາມເຖົ້າແກ່, ພໍ່ແມ່ຈະວ່າແນວໃດ? ລຸງສີ ແລະ ປ້າບົວ ນັ່ງງຽບໄປຄູ່ໜຶ່ງ, ແລ້ວລຸງສີຈຶ່ງເອີ່ຍຂຶ້ນວ່າ, ຖ້າເປັນຄວາມຕັ້ງໃຈຈິງຂອງເຈົ້າ, ພໍ່ແມ່ກໍບໍ່ຂັດດອກ. ຫຼັງຈາກນັ້ນກໍຮອດມື້ທີ່ຈ່ອຍຕ້ອງເດີນທາງ, ໂດຍມີລຸງສີ ແລະ ປ້າບົວມາຢືນສົ່ງຂຶ້ນລົດສອງແຖວ ເພື່ອຈະໄປຕໍ່ລົດຢູ່ທີ່ຕົວເມືອງສະຫວັນ. ລູກເອີຍ, ຕັ້ງໃຈສຶກສາຮ່ຳຮຽນໃຫ້ຈົບເດີ້, ພໍ່ແມ່ຈະຄອຍຖ້າຄວາມສຳເລັດຂອງເຈົ້າ. ລູກເອີຍ, ແມ່ຄືຊິຄິດຮອດເຈົ້າຫຼາຍ, ເພາະແຕ່ນ້ອຍຈົນເຖົ້າໃຫຍ່ ແມ່ບໍ່ເຄີຍຫ່າງລູກເລີຍ. ເດີນທາງຄັ້ງນີ້ ຂໍໃຫ້ເຈົ້າສຳເລັດໝາກຜົນກັບມາເດີ້ລູກ. ຫຼັງຈາກນັ້ນ ທັງສາມກໍຈາກກັນດ້ວຍສາຍຕາອາໄລອາວອນ. ຈ່ອຍໄດ້ຮັບເງິນຈຳນວນໜຶ່ງຈາກພໍ່ແມ່ ເພື່ອເປັນຄ່າເດີນທາງ, ຄ່າກິນ, ຄ່າຢູ່. ເມື່ອເດີນທາງຮອດນະຄອນຫຼວງ, ຈ່ອຍຈຶ່ງເຊົ່າບ້ານພັກເພື່ອນອນເອົາແຮງ. ພໍຮຸ່ງເຊົ້າຈຶ່ງຈະໄປພົວພັນການຮຽນ. ນະຕອນນັ້ນ, ຂະແໜງວິຊາຮຽນຍອດຮິດຂອງນັກຮຽນຈົບໃໝ່ ແມ່ນຂະແໜງວິຊາກົດໝາຍ, ແຕ່ຈ່ອຍເລືອກຮຽນວິຊາບັນຊີ ເພາະກ່ຽວກັບເລື່ອງເງິນໆທອງໆ ແລະ ຕັ້ງໃຈວ່າຊ່ວງເຊົ້າກໍຈະຮຽນ, ຊ່ວງແລງກໍຈະເຮັດວຽກເສີມໄປນຳ ເພື່ອຈະໄດ້ບໍ່ເປັນການລົບກວນເງິນຂອງພໍ່ແມ່. ເມື່ອເສັງຕິດຄະນະວິຊາທີ່ຕົນມັກແລ້ວ, ໃນຊ່ວງແລກ, ຈ່ອຍກໍຕັ້ງໃຈສຶກສາຮ່ຳຮຽນເປັນຢ່າງດີ ຄຽງຄູ່ກັບການເຮັດວຽກເສີມໄປນຳ. ຈົນເມື່ອເວລາຜ່ານໄປຫຼາຍປີ, ຈ່ອຍ, ເດັກໜຸ່ມທີ່ບໍ່ເຄີຍສຳຜັດກັບແສງສີສຽງ, ກໍຫຼົງມົວເມົາ ແລະ ໃຊ້ຊີວິດແບບສຳມະເລເທເມົາ, ຈຶ່ງສົ່ງຜົນໃຫ້ການຮຽນ, ວຽກງານຂອງຈ່ອຍບໍ່ຄ່ອຍສູ້ດີ. ນັບໄດ້ວ່າຕິດເອັຟເກືອບທຸກວິຊາ, ຂາດວຽກຈົນຖືກໄລ່ອອກຈາກວຽກ. ຈ່ອຍທັງດື່ມສິ່ງມຶນເມົາ, ສູບຢາ, ຄົບສາວ, ຫຼິ້ນການພະນັນຄົບວົງຈອນ, ຈົນເຮັດໃຫ້ມີໜີ້ສິນ ແລະ ໂທໄປຕົວະຂໍເອົາເງິນນຳພໍ່ແມ່ຢ່າງບໍ່ຂາດສາຍ. ລູກເອີຍ, ຊ່ວງນີ້ຄືຂໍເງິນພໍ່ແມ່ດຸແທ້? ລູກເອົາເງິນໄປຮຽນ ຫຼື ເອົາໄປເຮັດຫຍັງກັນແທ້? ກໍເອົາໄປໃຊ້ກັບການຮຽນນັ້ນແຫຼະພໍ່. ໄປຫາອາຈານກໍຕ້ອງໃຊ້ເງິນ, ໄປນຳໝູ່ຄູ່ກໍຕ້ອງຈ່າຍ, ບໍ່ມີເງິນກໍອາຍເຂົາ. ເອີ ຄັນເປັນຈັ່ງຊັ້ນແທ້ກໍດີໄປ, ເພາະປີນີ້ເຂົ້າສານລາຄາບໍ່ດີ, ພໍ່ແມ່ກໍໃຫ້ຕາມຄວາມຕ້ອງການເຈົ້າບໍ່ໄດ້ຫຼາຍ, ໃຊ້ຈ່າຍເທົ່າທີ່ຈຳເປັນເດີ້. ເມື່ອຈ່ອຍຂໍເງິນນຳພໍ່ແມ່ຖີ່ເຂົ້າ, ພໍ່ແມ່ຈຶ່ງບໍ່ມີໃຫ້, ບວກກັບຈ່ອຍຖືກເຈົ້າໜີ້ທວງຕາມຂົ່ມຂູ່, ຈ່ອຍຈຶ່ງຕັດສິນໃຈໜີເມືອຕັ້ງຫຼັກຢູ່ບ້ານກ່ອນ, ໂດຍຄອບບອກອາຈານ, ໝູ່ຄູ່, ຊູ້ແຟນວ່າ ຕົນເອງຕ້ອງກັບໄປບ້ານເພື່ອເບິ່ງແຍງພໍ່ແມ່ທີ່ປ່ວຍກະທັນຫັນ. ພໍຮອດບ້ານກໍບອກພໍ່ແມ່ວ່າເພິ່ນພັກພາກຮຽນ. ຈ່ອຍປ່ຽນໄປຢ່າງສິ້ນເຊີງ, ບໍ່ຄືຈ່ອຍຄົນເກົ່າທີ່ພໍ່ແມ່ຮູ້ຈັກ, ເພາະຕອນເວັນກໍເອົາແຕ່ນອນ, ຄ່ຳມາກໍຂໍແຕ່ເງິນໄປຊື້ເຫຼົ້າເບຍກິນ. ຜູ້ເປັນພໍ່ເປັນແມ່ກໍໄດ້ແຕ່ທຳໃຈ, ເພາະຈະລົມດີ ຫຼື ລົມຮ້າຍແນວໃດ ຈ່ອຍກໍບໍ່ຟັງ, ແລະ ໂຕ້ຖຽງຢ່າງບໍ່ລະອາຍໃຈ. ຈົນມາມື້ໜຶ່ງ ຈອຍກັບມາຈາກການດື່ມກິນດ້ວຍອາການເມົາໜັກ, ຍ່າງເຊຊ້າຍເຊຂວາ, ບວກກັບຖືກຜູ້ສາວຂອງຕົນບອກເລີກ, ຈຶ່ງໄດ້ຮ້ອງລະເວີະລະວະໂວຍວາຍໃສ່ພໍ່ແມ່. ສູເຈົ້ານີ້ບໍ່ໄດ້ເລື່ອງຫຍັງ, ຂໍເງິນສ່ຳນີ້ກະໃຫ້ຍາກ, ບໍ່ມີປະໂຫຍດຫຍັງເລີຍ. ຜີບ້ານຜີເຮືອນ, ເຈົ້າຖິ່ນເຈົ້າຖານກະແຮ່ງໂຕດີ, ຂໍໂຊກຖືກເລກກະບໍ່ໄດ້, ຫຼິ້ນໄພ້ກະບໍ່ຂຶ້ນ. ຄືວ່າກູກໍເຢັນເຫຼົ້າເຢັນເບຍໃຫ້ຢູ່ນາ, ສູຄືມາໂພດກັບກູແທ້. ປ້າສີທີ່ໄດ້ຍິນດັ່ງນັ້ນ ກໍໄດ້ຮ້ອງບອກໃຫ້ລູກຊາຍຂອງຕົນຢຸດເວົ້າ, ແຕ່ຈອຍກໍບໍ່ຟັງ. ບໍ່ຕ້ອງມາສັ່ງສອນເຮົາ, ສູເຈົ້າໜີເຂົ້າໄປນອນຢູ່ຫ້ອງພຸ້ນໄປ. ຫຼັງເວົ້າແລ້ວ, ຈອຍກໍຫັນໜ້າເຂົ້າຫ້ອງ, ອັດປະຕູສຽງດັງ ແລະ ຈົມບູດຈົມເນົ່າຢູ່ໃນຫ້ອງຄົນດຽວ. ຈົນເວລາຜ່ານໄປປະມານໜຶ່ງ, ດ້ວຍລິດຂອງແອລກໍຮໍ ແລະ ຄວາມອ່ອນເພຍທີ່ຕົນເອງມີ, ຈຶ່ງເຮັດໃຫ້ຈອຍຫຼັບໄປ. ເວລາຜ່ານໄປດົນເທົ່າໃດບໍ່ຮູ້, ຈອຍຮູ້ເມື່ອຂຶ້ນມາ ເພາະຮູ້ສຶກແໜ້ນໜ້າເອິກ, ຫາຍໃຈບໍ່ອອກ, ເໜັງຈິງຄີງບໍ່ໄດ້. ຈອຍພະຍາຍາມຮ້ອງ ແລະ ເໜັງຄີງເພື່ອໃຫ້ຫຼຸດຈາກພັນທະນາການ, ແຕ່ກໍບໍ່ເປັນຜົນ. ທັນໃດນັ້ນກໍໄດ້ຍິນສຽງເວົ້າຂຶ້ນມາວ່າ, ມຶງລົບຫຼູ່ກູ, ມຶງຕ້ອງເຈີດີ, ກູຈະເອົາມຶງໄປຢູ່ນຳ. ພໍສຸດສຽງ, ຈອຍຈຶ່ງຄ່ອຍມືນຕາຂຶ້ນມາ, ກໍຕ້ອງຕົກໃຈສຸດຂີດກັບພາບທີ່ເຫັນຕົງໜ້າ, ຄືມີຄົນແກ່ຜົມຂາວຫົ່ມຂາວ, ໜ້າຕາເຄັ່ງຄຶມ, ສາຍຕາແຂງກະດ້າງແນມມາທີ່ຕົນ ແລະ ສິ່ງທີ່ເຮັດໃຫ້ຕົນເອງເໜັງຕີງບໍ່ໄດ້ນັ້ນ ເພາະຖືກຕີນຂອງຊາຍແກ່ຢຽບໜ້າເອິກເອົາໄວ້, ຈຶ່ງເຮັດໃຫ້ຈອຍເຮັດຫຍັງບໍ່ໄດ້, ຈຶ່ງທັງຮ້ອງທັງໄຫ້ ທັງສວດມົນຜິດໆຖືກໆ, ແຕ່ກໍບໍ່ເປັນຜົນ, ຈົນເຮັດໃຫ້ຈອຍສິ້ນຫວັງ, ນ້ຳຕາໄຫຼນອງ ເພາະຄິດວ່າຕົນເອງຕ້ອງບໍ່ລອດແລ້ວ. ທັນໃດນັ້ນ ຈຶ່ງໄດ້ນຶກຄິດເຖິງສິ່ງທີ່ຕົນໄດ້ເວົ້າລົບຫຼູ່ຜີບ້ານຜີເຮືອນໄປ, ຈຶ່ງກ່າວຂໍໂທດຂໍຂະມາເຖິງສິ່ງທີ່ເວົ້າໄປ. ພໍເວົ້າຈົບ, ຈອຍກໍໄດ້ຍິນສຽງເອີ້ນ, ຈອຍ, ຈອຍລູກ, ເຈົ້າເປັນຫຍັງ? ຕື່ນແມ້. ເຊິ່ງບໍ່ແມ່ນສຽງຂອງໃຜອື່ນໄກ, ນັ້ນຄືສຽງຂອງລຸງສີ ແລະ ປ້າເພັງ. ພໍຮູ້ສຶກໂຕ, ຈອຍກໍຮີບຟ້າວກອດພໍ່ແມ່ທັງນ້ຳຕາ. ພໍໄດ້ສະຕິກໍເລົ່າເລື່ອງທັງໝົດທີ່ເກີດຂຶ້ນ ຕັ້ງແຕ່ບັນຫາຊີວິດການຮຽນ ແລະ ເລື່ອງຜີຈະເອົາຊີວິດຂອງຕົນ. ຂວັນເອີຍ ຂວັນມາ, ບໍ່ເປັນຫຍັງແລ້ວລູກ, ມື້ອື່ນເຊົ້າພໍ່ແມ່ຈະພາຂໍຂະມາເພິ່ນ. ພໍຮຸ່ງເຊົ້າ, ພໍ່ແມ່ກໍພາຈອຍເຮັດພິທີຂໍຂະມາຜີບ້ານຜີເຮືອນ, ເຈົ້າຖິ່ນເຈົ້າຖານ ເຖິງສິ່ງທີ່ຕົນໄດ້ກະທຳລົງໄປ ແລະ ກາບຂໍຂະມາອະໂຫສິກຳນຳພໍ່ແມ່, ພ້ອມທັງໃຫ້ຄຳໝັ້ນສັນຍາຈະປັບປຸງປ່ຽນແປງຕົນເອງຄືນໃໝ່. ນັບແຕ່ນັ້ນມາ, ຈອຍກໍບໍ່ລົບຫຼູ່ຜີບ້ານຜີເຮືອນ ແລະ ປະໝາດບຸນຄຸນພໍ່ແມ່ອີກເລີຍ, ພ້ອມທັງເຂັດຫຼາບກັບອະບາຍະມຸກຕ່າງໆ. ກໍຈົບໄປແລ້ວກັບເລື່ອງບັກຈອຍລົບຫຼູ່ຜີບ້ານຜີເຮືອນ. ເປັນແນວໃດກັນແດ່ທ່ານຜູ້ຟັງ? ຫວັງວ່າຈະຖືກໃຈທຸກທ່ານ. ຂໍຂອບໃຈທີ່ຕິດຕາມຮັບຟັງຈົນຈົບ. ຢ່າລືມກົດໄລ ກົດຕິດຕາມຊ່ອງຫຼອນປາກຕໍ່ປາກກັນແດ່ເດີ. ຂໍຂອບໃຈ.